ຊື່ນກັບເລື່ອງເລົ່າ. ສະບາຍດີພວກຫຼານໝົດທຸກຄົນ. ສະບາຍດີ. ມື້ນີ້ມາພົບກັບປ້າສອນໃນໄລຍະມ່ວນຊື່ນກັບເລື່ອງເລົ່າ. ປ້າມີເລື່ອງມ່ວນໆມາເລົ່າສູ່ຟັງ ໃຫ້ພວກຫຼານຢູ່ບ່ອນນີ້ກັບພວກຫຼານທີ່ຢູ່ທາງບ້ານກຳລັງຕິດຕາມຊົມລາຍການຂອງພວກເຮົາຢູ່ຫັ້ນ. ຊິເປັນເລື່ອງຂອງສັດປີກໂຕນ້ອຍໜຶ່ງທີ່ບອກວ່າໄປຫຼິ້ນແລ້ວມັກຫຼົງທາງ. ຖືກຕ້ອງ, ເປັນເລື່ອງຂອງແມງກະເບື້ອນ້ອຍຫຼົງທາງນັ້ນແຫຼະ. ແຕ່ລະມື້ແມງກະເບື້ອນ້ອຍກັບພໍ່ແມ່ຂອງລາວກໍຈະອອກມາຊອກກິນອາຫານ, ເຊິ່ງອາຫານຂອງແມງກະເບື້ອນັ້ນກໍແມ່ນນ້ຳຫວານໆຈາກເກສອນດອກໄມ້. ແຕ່ວ່າມື້ນີ້ບັງເອີນວ່າອອກມາແລ້ວມີສັດປີກຊະນິດອື່ນໆມາຫຸ້ມຕອມກິນດອກໄມ້ເຕັມເລີຍ. ໂດຍ ກິນນຳໝູ່ກໍໄດ້ຢູ່, ແຕ່ວ່າມັນເຕັມແລ້ວເດ້ ມັນຄັບຫຼາຍ, ມັນບໍ່ມີບ່ອນຊິກິນແລ້ວ, ກໍເລີຍພໍ່ແມ່ຂອງແມງກະເບື້ອນ້ອຍເລີຍພາລູກບິນໄປຊອກກິນຢູ່ສວນອື່ນ. ບິນໄປໄດ້ໃນໄລຍະໜຶ່ງ ພວກເຂົາກໍພົບກັບສວນດອກໄມ້ທີ່ສົ່ງກິ່ນຫອມຫວນ ແລະກໍມີສີສັນນານາຊະນິດ. ແລະພໍໄປຮອດສວນໃໝ່ ໜ້າຕື່ນເຕັ້ນຫຼາຍ. ໂດຍ ແມງກະເບື້ອນ້ອຍລາວບໍ່ລໍຊ້າ, ລາວກໍໄປດູດກິນນ້ຳຫວານຈາກເກສອນດອກໄມ້, ກິນດອກນີ້ແລ້ວກໍໄປກິນດອກໃໝ່ ໄປໆເລື້ອຍໆ ເພີນຫຼາຍຈົນວ່າສຸດທ້າຍເປັນແນວໃດ? ລືມຫຼົງທາງ. ລືມຫຼົງທາງແລ້ວ. ໂດຍ ຟາງແຕ່ກິນຫຼາຍຈົນວ່າເງີຍໜ້າຂຶ້ນມາ ເຮີ ພໍ່ກັບແມ່ໄປໃສແລ້ວ? ພໍ່ກັບແມ່ໄປໃສແລ້ວ? ຊິເຮັດຈັ່ງໃດດີ? ສັບສົນ ບໍ່ຮູ້ຊິກັບບ້ານຈັ່ງໃດບາດນີ້. ໃນຂະນະທີ່ວ່າແມງກະເບື້ອນ້ອຍກຳລັງງົງຫຼົງທາງສັບສົນຢູ່ນັ້ນ, ເຜິ້ງນ້ອຍເຫັນແລ້ວກໍສັງເກດວ່າ ເອ ແມງກະເບື້ອນ້ອຍໂຕນີ້ເປັນຫຍັງນໍ ຄືວ່າສັບສົນ? ລາວເຮັດຊົງຄືລາວຢ້ານແຮງນີ້ແຫຼະ. ເບິ່ງ ເຂົ້າໄປຖາມລາວເບິ່ງກ່ອນນາ. ແມງເຜິ້ງກໍເລີຍເຂົ້າມາຖາມເນາະ, ແມງກະເບື້ອນ້ອຍ ແມ່ນເຈົ້າເປັນຫຍັງຫັ້ນນາ? ຂ້ອຍຫຼົງທາງກັບພໍ່ກັບແມ່ຂ້ອຍນາ, ຂ້ອຍບໍ່ຮູ້ວ່າຊິຫາທາງກັບເມືອເຮືອນຂ້ອຍຈັ່ງໃດ. ແລ້ວເຜິ້ງກໍບອກວ່າ ຂ້ອຍຊິໄປຊ່ອຍຊອກຫາພໍ່ກັບແມ່ຂອງເຈົ້າເອງ, ແຕ່ເຈົ້າບອກຂ້ອຍແດ່ດູວ່າພໍ່ແມ່ຂອງເຈົ້າເປັນລັກສະນະແບບໃດ? ເອົາ ພວກຫຼານເບິ່ງດູ, ພໍ່ຂອງລາວເປັນລັກສະນະແບບໃດ? ພໍ່ລາວມີປີກສີຟ້າ. ໂດຍ ພໍ່ຂອງລາວມີປີກສີຟ້າ. ໂດຍ ແມ່ຂອງລາວເດ? ສີເຫຼືອງ. ໂດຍ ມີປີກສີເຫຼືອງ ມີສີຂຽວແຊມນຳ. ໂອ້ ບໍ່ຕ້ອງເປັນຫ່ວງ ບໍ່ຕ້ອງເປັນຫ່ວງ, ຄັນຊັ້ນນະ ຂ້ອຍຊິຊອກຫາພໍ່ແມ່ຂອງເຈົ້າຊ່ວຍດອກ. ເວົ້າແລ້ວພວກເຂົາກໍໄປຊອກຊ່ວຍກັນ. ພໍ່ເອີຍ ແມ່ເອີຍ ພໍ່ເອີຍ ແມ່ເອີຍ, ຊອກຢູ່ໃສກໍບໍ່ເຫັນ. ແມງກະເບື້ອນ້ອຍໝົດຫວັງ, ລາວເສົ້າໃຈຫຼາຍ. ແຕ່ເຜິ້ງກໍປອບໃຈລາວວ່າ ບໍ່ຕ້ອງເປັນຫ່ວງດອກ, ຂ້ອຍຊິຊ່ວຍເຈົ້າເອງ, ຂ້ອຍຊິພາເຈົ້າເມືອບ້ານເອງ. ແລະໃນຂະນະທີ່ວ່າພວກເຂົາກຳລັງບິນເມືອບ້ານນັ້ນ, ພວກເຂົາກໍລົມກັນຫຼາຍເລື່ອງໃດ໋, ແລ້ວກໍສຸດທ້າຍກໍເລີຍເປັນໝູ່ທີ່ຮັກທີ່ແພງກັນ. ເມື່ອໄປຮອດສວນດອກໄມ້ທີ່ເປັນບ່ອນອາໄສຂອງແມງກະເບື້ອນ້ອຍຫັ້ນ, ພວກເຂົາກໍຊອກຫາພໍ່ແມ່, ເອີ້ນຫາຢູ່ບ່ອນນັ້ນບ່ອນນີ້. ແຕ່ພວກຫຼານຮູ້ບໍ່ວ່າ ໃນຂະນະທີ່ວ່າແມງກະເບື້ອນ້ອຍຊອກຫາພໍ່ແມ່ຢູ່ຫັ້ນ, ພໍ່ກັບແມ່ແມງກະເບື້ອນ້ອຍກໍກັງວົນໃຈຫຼາຍທີ່ລູກບໍ່ເຫັນຄືກັນ. ແລ້ວໄດ້ຍິນສຽງຂອງລູກຮ້ອງມາ, ພໍ່ກັບແມ່ກໍເລີຍແຮງດີໃຈ. ພໍ່ແມ່ດີໃຈຜຶ້ງປີກເລີຍ, ປຸບໆໆໆ, ໂອ້ ພໍ່ກັບແມ່ຢູ່ທາງນີ້ລູກ, ພໍ່ກັບແມ່ຢູ່ທາງນີ້. ແລ້ວແມງກະເບື້ອນ້ອຍລາວເຫັນພໍ່ກັບແມ່ລາວ, ລາວເຮັດຈັ່ງໃດ? ບິນເຂົ້າໄປ, ບິນເຂົ້າໄປ, ບິນເຂົ້າໄປກອດກັນເລີຍ, ແພງກັນເລີຍ. ບັດນີ້ຫັ້ນນະ ແມງກະເບື້ອນ້ອຍກໍຂໍໂທດກັບພໍ່ແມ່ທີ່ຕົວເອງຫັ້ນຟາງກິນຫຼາຍຈົນລືມ, ຈົນຫຼົງທາງກັບເຮືອນ, ແລ້ວກໍໄດ້ແນະນຳໃຫ້ຮູ້ວ່າເຜິ້ງນ້ອຍຜູ້ນີ້ເປັນຜູ້ທີ່ຊ່ວຍເຫຼືອນຳພາທາງຈົນວ່າມາຮອດພໍ່ແມ່ອີກເທື່ອໜຶ່ງ. ແລ້ວພໍ່ກັບແມ່ຂອງແມງກະເບື້ອກໍຂອບໃຈເຜິ້ງນ້ອຍ, ຂອບໃຈນຳເຜິ້ງນ້ອຍຫຼາຍໆເດີ ທີ່ຊ່ວຍພາແມງກະເບື້ອນ້ອຍກັບມາຫາເຮືອນ. ອັນເຜິ້ງນ້ອຍກໍເວົ້າວ່າ ບໍ່ເປັນຫຍັງດອກ, ເພາະວ່າພວກເຮົາກໍເປັນໝູ່ເພື່ອນກັນ, ຮັກແພງກັນ, ຕ້ອງຊ່ວຍເຫຼືອກັນ. ແລະນັບຕັ້ງແຕ່ມື້ນັ້ນເປັນຕົ້ນມາ, ພວກເຂົາທັງສອງກໍໄປຫຼິ້ນນຳກັນ, ໄປຫາກິນເກສອນດອກໄມ້ນຳກັນ. ແລ້ວເປັນຈັ່ງໃດພວກຫຼານ? ຄັນຫາກວ່າເຮົາມີໝູ່ທີ່ດີແບບນີ້, ເຮົາຕ້ອງຊ່ວຍເຫຼືອກັນໄດ໋ເນາະ. ມີຜູ້ໃດທີ່ມີໝູ່ດີໆແບບນີ້ຄືກັນແດ່? ວ້າວ ພິງກໍມີ ມີລິນ ເປົາ ມີໝົດທຸກຄົນເລີຍ. ຕົບມືໃຫ້ໝູ່ຄູ່ເຮົາແດ່ລູກ. ເປັນຈັ່ງໃດ ເລື່ອງນີ້ມ່ວນບໍ່? ມ່ວນຫຼາຍ. ມື້ໜ້າປ້າສອນດາລາຊິມາຂໍເລົ່າໃຫ້ໄດ້ຟັງອີກ ດີບໍ່? ດີ ດີ ຍົກໂປ້ເລີຍ ຄັນດີນະ. ແຕ່ວ່າມື້ນີ້ໝົດເວລາລົງແລ້ວ, ຂໍລາທຸກຄົນໄປກ່ອນເດີ. ສະບາຍດີ. ສະບາຍດີ. ບາຍບາຍ.